ບໍ່ທັນແລ້ວຕິບໍ? ດຽວ ດຽວ. ບໍ່ມີເຮົາ. ສະບາຍດີ ມື້ນີ້ຂ້ອຍກໍມາຮອດແລ້ວເນາະ ແຖວໆພູເຂົາຄວາຍເນາະ. ພວກເຈົ້າຢ່າເບິ່ງເນາະ ສະຖານທີ່ທີ່ງົດງາມຈັ່ງຊີ້ ຢ່າພາດເດັດຂາດ. ມັນເປັນຈຸດເດັ່ນຂອງປະເທດລາວ. ມາເດີ ມາເດີ. ມື້ນີ້ຂ້ອຍມາຢູ່ທີ່ຜາງ່ອຍ ເຊິ່ງມື້ນີ້ຂ້ອຍຈະມາສຳພາດແຕ່ລະຄົນເນາະ ຮູ້ສຶກເປັນຈັ່ງໃດ ນຳກັນມາເລີຍ. ເຈົ້າສະບາຍດີ ເຮົາຂໍສຳພາດແດ່ ຮູ້ສຶກເປັນຈັ່ງໃດທີ່ມາຜາງ່ອຍຄັ້ງ? ຮູ້ສຶກວ່າຄືນນີ້ໜ້າຈະຕົກປາແນ່ນອນ. ສະບາຍດີ ຮູ້ສຶກເປັນຈັ່ງໃດ? ເອົາຈັ່ງໃດ ຖ້າມື້ແລງນີ້ຊິນອນຈັ່ງໃດ? ນອນເຕັນເນາະ ໄດ້ຍິນວ່າຊິມີແບບວ່າລົມພັດແຮງເນາະ ຄືວ່າຊິຕື່ນເຕັ້ນໜ້ອຍໜຶ່ງ. ນອນນຳໃຜ? ນອນນຳໃຜ? ນອນນຳເຈົ້າຫັ້ນຕົວະ. ບໍ່ແມ່ນນີ້. ບໍ່ແມ່ນ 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 ນອນນຳເປ້ ນອນນຳເປ້. ຊື່ຫຍັງເນາະ? ສະບາຍດີ ໂຊເນ່ເດີ. ມາເຮັດຫຍັງ ມາເຮັດຫຍັງ? ມາບໍລິຈາກເຄື່ອງໃຫ້ເດັກນ້ອຍເນາະ ທີ່ຢູ່ແຖວໆຜາງ່ອຍ ກໍຄືຢູ່ພູເຂົາຄວາຍແຫຼະ. ມັນໝາຍເຖິງບ່ອນເຮົາມານີ້ພູເຂົາຄວາຍ ແລ້ວເຮົາເລີຍມາແຜ່ພັກຢູ່ຜາງ່ອຍ. ຄືໜຶ່ງກໍຄືມັນເປັນບ່ອນທີ່ວິວດີຫຼາຍເນາະ ທັງອາກາດຕອນເຊົ້າ ແລະ ຕອນຄ່ຳມັນຈະເຢັນປະມານ 15 ອົງສາ. ໃຜສົນໃຈມັກບັນຍາກາດດີໆ ເຂົ້າມາແວ່ໄດ້ເດີ. ເຊິ່ງວ່າຄ່າເຂົ້າຫັ້ນຈະລາຄາພຽງ 2,000 ກີບເທົ່ານັ້ນ. ຄ້າງຄືນ 4,000. ຄ້າງຄືນ 4,000. ສະບາຍດີອ້າຍ ອ້າຍຢາກບອກອາສາຫຍັງກ່ຽວກັບການມາຫຼິ້ນຜາງ່ອຍຄັ້ງນີ້? ມ່ວນ ແລ້ວກໍໄດ້ມາຊ່ວຍເຫຼືອນ້ອງໆນັກຮຽນນຳ. ເທື່ອໜ້າມານຳກັນເດີ. ເທື່ອໜ້າອາດຈະບໍ່ໄດ້ມາຜາງ່ອຍ ແຕ່ວ່າຊິໄປຫຼາຍໆບ່ອນອີກເນາະ ທີ່ເຮົາຊິໄປນຳກັນເນາະ ທັງເໜືອທັງໃຕ້ ເຮົາຊິໄປນຳກັນເລີຍ. ຖ້າຜູ້ໃດຢາກມາ ມາໄດ້ເດີ ຕິດຕໍ່ຫາອ້າຍເຈີ ແລ້ວເປັນພິທີກອນຄົນຫຼໍ່ທີ່ສຸດໃນ ສປປ ລາວ. ຢູ່ປ່າເດີ ຢູ່ປ່າເດີ ຜາງ່ອຍ ຜາງ່ອຍ ມາຫຼິ້ນໄດ້ເດີ. ມີຄວາມຮູ້ສຶກແນວໃດໃນການຟັງບັກຫຸ່ງ? ຮູ້ສຶກວ່າເປັນຈັງຫວະມາກເພງບັນຍາກາດຫຼາຍ ເພາະฉัນไม่มีใคร. ອັນນັ້ນກໍຟັງບັກຫຸ່ງເປັນຈັງຫວະຂະໜາດໃດ? ໄປ ໄປຊອກຟືນອີກປະ? ໄປ ໄປ. ດຽວໄກເດີ. ມັນເປັນຫຍັງ? ມັນເປັນ ເຄີຍເບິ່ງໜັງກາຕູນບໍ່? ແມ່ນໆໆ ເຂົາຄຳດຽວກັບໄອ້ ບໍ່ເຄີຍເບິ່ງໜັງກາຕູນ. ອັນນີ້ເປັນຕົ້ນມັນຫວາ? ເປັນຊອມບີ້ນະ ແບບມີຕົວດຽວຢ່າງນັ້ນ. ລອງເອົາມືແຍ່ເຂົ້າໄປດູ. ມັນຄືບໍ່ເຫັນຫຍັງວະ? ໂອ້ ມີນ້ຳແທ້. ຊິເຕັ້ນນະ ອອກຈາກຄວັນ. I felt the sun until you found me. Your arms around me. ອາຫານສະໄຕລ໌ລາວໆເນາະ ຍຳເອົາເລີຍ. ລອງເຜັດບັກຫຼາຍ. กับนกที่รู้อยู่แล้วจะเอาอะไร บินกระบาลคุณถือกระบองแต่ยังไม่รู้จะเอาอะไรตี เพราะว่าสมองสติปัญญาคนเราไม่เท่ากัน บางคนเป็นเครื่องมือ ເຮັດໄປນຳ ແລ້ວກໍເຮັດໄປນຳເນາະ. ເທົ່າທັນ ບາງ ເລື່ອງລາວທັງໝົດທີ່ມັນ ແລ້ວຮອດ